ຄະນະຜູ້ແທນທະນາຄານໂລກລົງຢ້ຽມຢາມກິດຈະກຳທົດລອງການສ້າງຕັ້ງກຸ່ມຊ່ວຍເຫຼືອເຊິ່ງກັນແລະກັນ, ກຸ່ມໂພຊະນາການໃນໂຄງການກອງທຶນຫຼຸດຜ່ອນຄວາມທຸກຍາກສາມບ້ານເປົ້າໝາຍ ເມືອງຫົວເມືອງ ແຂວງຫົວພັນ. ໃນວັນທີ 12 ຫາ 15 ພະຈິກ 2019 ນີ້, ຄະນະຜູ້ແທນທະນາຄານໂລກ, ກະຊວງກະສິກຳ ແລະ ປ່າໄມ້ ລົງຢ້ຽມຢາມກິດຈະກຳທົດລອງການສ້າງຕັ້ງກຸ່ມຊ່ວຍເຫຼືອເຊິ່ງກັນແລະກັນ, ກຸ່ມໂພຊະນາການ, ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກສາມບ້ານເປົ້າໝາຍຄື ບ້ານໂຮມພັນ, ບ້ານໂຮມທອງ ແລະ ບ້ານກໍຫິ້ງ, ໃຫ້ກຽດເປັນປະທານຮ່ວມຂອງທ່ານ ພູວົງ ສີສົມຮັກ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ສີບຸນເຮືອງ ພັນດານຸວົງ ຜູ້ຊີ້ນຳໂຄງການກອງທຶນຫຼຸດຜ່ອນຄວາມທຸກຍາກປະຈຳທະນາຄານໂລກ, ມີຜູ້ຕາງໜ້າຈາກກົມແຜນການ ແລະ ງົບປະມານ, ກົມພັດທະນາຊົນນະບົດ ແລະ ສະຫະກອນ, ກົມສົ່ງເສີມເຕັກນິກ ແລະ ປຸງແຕ່ງກະສິກຳ, ມີພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຕົ້ນຕໍຂອງການຢ້ຽມຢາມຄັ້ງນີ້ ແມ່ນເພື່ອປະເມີນຜົນການຈັດຕັ້ງປະຕິບັດກິດຈະກຳທົດລອງທີ່ສຳຄັນ ເຊັ່ນ ການທົດລອງສ້າງຕັ້ງກຸ່ມຊ່ວຍເຫຼືອຕົນເອງ ແລະ ກິດຈະກຳວຽກໂພຊະນາການ, ລວມທັງການຈັດຕັ້ງປະຕິບັດກິດຈະກຳຂອງກຸ່ມ ທີ່ໄດ້ນຳໃຊ້ຮູບແບບວິທີໃໝ່ ທີ່ຈະຖືກນຳໃຊ້ໃນໄລຍະເພີ່ມທຶນ, ລວມທັງການຄຸ້ມຄອງຄວາມສ່ຽງຈາກໄພພິບັດ ແລະ ການຄຸ້ມຄອງໄພສຸກເສີນ, ຮູບແບບຊຸມຊົນເປັນຜູ້ຈັດຕັ້ງປະຕິບັດເອົາເອງ. ກຸ່ມບູລະນະຮັກສາເສັ້ນທາງ ໃນວາລະການຢ້ຽມຢາມ ຍັງໄດ້ຟັງການລາຍງານຈາກຕົວແທນກຸ່ມບ້ານເປົ້າໝາຍ ແລະ ການປະກອບຄຳຄິດຄຳເຫັນ ເພື່ອສຸມໃສ່ເຮັດໃຫ້ປະຊາຊົນບັນດາເຜົ່າຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໃນໂອກາດດັ່ງກ່າວ, ທ່ານ ພູວົງ ສີສົມຮັກ ກໍໄດ້ຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງບ້ານ ທີ່ໃຫ້ການຮ່ວມມືກັບໂຄງການເປັນຢ່າງດີ. ພ້ອມນີ້ຍັງຈະໄດ້ປະຕິບັດກຸ່ມທຶນຊ່ວຍເຫຼືອເຊິ່ງກັນແລະກັນ, ທຶນທາງດ້ານໂພຊະນາການເພື່ອຊາວກະສິກອນ. ໃນໄລຍະນີ້ແມ່ນສ້າງຄວາມພ້ອມໃຫ້ແກ່ບັນດາບ້ານ ເພື່ອຝຶກອົບຮົມໃຫ້ມີຄວາມພ້ອມ, ຄວາມເປັນເຈົ້າການໃຫ້ແກ່ທ້ອງຖິ່ນ, ເພື່ອຫຼຸດພົ້ນຈາກຄວາມອຶດຫິວ, ຄວາມຍາກຈົນ, ເພື່ອພັດທະນາຊີວິດຂອງຄອບຄົວໃຫ້ດີຂຶ້ນ ແລະ ທ່ານຍັງໄດ້ສະເໜີໃຫ້ກອງທຶນຫຼຸດຜ່ອນຄວາມທຸກຍາກ ທລຍ 3 ໄລຍະເພີ່ມທຶນ ຄົ້ນຄວ້າພິຈາລະນາແບ່ງກອງທຶນຈຳນວນໜຶ່ງ ເພື່ອກະຕຸກຊຸກຍູ້ບັນດາກຸ່ມໃຫ້ມີຄວາມສາມາດສືບຕໍ່ເຄື່ອນໄຫວໃນໄລຍະຕໍ່ໄປ. ໃນໂອກາດດັ່ງກ່າວ, ທີມງານຄະນະຜູ້ແທນທະນາຄານໂລກ ກໍໄດ້ນຳເອົາວັດຖຸປັດໄຈໄປມອບໃຫ້ປະຊາຊົນຜູ້ໄດ້ຮັບເຄາະຮ້າຍຈາກອັກຄີໄພ ຢູ່ບ້ານສົນຂົວ ເມືອງຫົວເມືອງ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ຜ້າຫົ່ມຈຳນວນ 131 ຜືນ, ເສື້ອກັນໜາວ 100 ຜືນ, ມູນຄ່າ 15 ລ້ານກວ່າກີບ, ເງິນສົດ 5 ລ້ານກວ່າກີບ, ລວມ 20 ລ້ານກວ່າກີບ. ມອບໂດຍຄະນະຜູ້ແທນທະນາຄານໂລກ, ກ່າວຮັບໂດຍອຳນາດການປົກຄອງບ້ານ ແລະ ປະຊາຊົນ, ໂດຍມີທ່ານ ພູວົງ ສີສົມຮັກ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ອົມ ພົມບຸນມີໄຊ ຮອງເຈົ້າເມືອງ ເມືອງຫົວເມືອງ ເປັນສັກຂີພິຍານນຳ.